ປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ກັກຕົວຜູ້ຄ້າຂາຍຢາເສບຕິດໄດ້ສີ່ຄົນ ພ້ອມຂອງກາງຄໍລາເຈນ ແລະ ຢາເຄ. ວັນທີ 30 ເມສາ 2026 ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມໄວລຸ້ນມົ້ວສຸມສິ່ງເສບຕິດປະເພດຄໍລາເຈນປະສົມສານເສບຕິດ ຢູ່ບ້ານຊອກ ນະຄອນໄກສອນພົມວິຫານ. ຈາກນັ້ນ ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ລົງພື້ນທີ່ກວດສອບສະຖານທີ່ດັ່ງກ່າວ, ເຊິ່ງເຫັນວ່າມີມູນຄວາມຈິງແທ້ ແລະ ກັກຕົວເປົ້າໝາຍໄດ້ສອງຄົນຄື ທ້າວ ຄຳມາ ອາຍຸ 32 ປີ ອາຊີບຄ້າຂາຍ ເຈົ້າຂອງເຮືອນ ພ້ອມຂອງກາງຢາເສບຕິດປະເພດຄໍລາເຈນປະສົມສານເສບຕິດ ຊອງສີເຫຼືອງສາມຊອງ, ເງິນສົດ 274,000 ກີບ, ໂທລະສັບໜຶ່ງໜ່ວຍ ແລະ ທ້າວ ເລ ອາຍຸ 42 ປີ ອາຊີບກຳມະກອນ ພ້ອມຂອງກາງຢາເສບຕິດປະເພດຄໍລາເຈນປະສົມສານເສບຕິດໜຶ່ງຊອງ ແລະ ໂທລະສັບໜຶ່ງໜ່ວຍ. ທັງສອງຄົນຢູ່ບ້ານຊອກ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຜ່ານການສືບສວນສອບສວນ, ທ້າວ ເລ ຮັບສາລະພາບວ່າ ຄໍລາເຈນປະສົມສານເສບຕິດດັ່ງກ່າວ ໄດ້ຊື້ນຳທ້າວ ບຸນລອດ ອາຍຸ 34 ປີ ອາຊີບກຳມະກອນ, ເຊິ່ງໄດ້ມາເຊົ່າຫ້ອງພັກຢູ່ບ້ານລາດສະວົງໄຊ ນະຄອນໄກສອນພົມວິຫານ, ຢູ່ຮ່ວມກັບນາງ ກີຕາ ອາຍຸ 36 ປີ ອາຊີບກຳມະກອນ, ບ້ານເກີດອຸດົມວິໄລ ນະຄອນໄກສອນພົມວິຫານ. ຮອດວັນທີ 1 ພຶດສະພາ 2026 ເຈົ້າໜ້າທີ່ປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ຈຶ່ງໄດ້ເຂົ້າກັກຕົວນາງ ກີຕາ ຫຼື ຕ້າ ຢູ່ຫ້ອງເຊົ່າດັ່ງກ່າວ. ສ່ວນທ້າວ ບຸນລອດ ແມ່ນໄດ້ເອົາຕົວຫຼົບໜີ ຍ້ອນຜູ້ກ່ຽວຮູ້ວ່າທ້າວ ເລ ຖືກເຈົ້າໜ້າທີ່ກັກຕົວກ່ອນແລ້ວ. ນາງ ກີຕາ ຮັບສາລະພາບວ່າ ໄດ້ຊື້ຂາຍຢາເສບຕິດປະເພດຄໍລາເຈນປະສົມສານເສບຕິດ ຮ່ວມກັບທ້າວ ເລ ແລະ ທ້າວ ບຸນລອດແທ້. ເມື່ອຮູ້ວ່າທ້າວ ເລ ຖືກກັກຕົວ ຈຶ່ງໄດ້ເອົາເຄື່ອງຂອງກາງຢາເສບຕິດໄປຊຸກເຊື່ອງໄວ້ຢູ່ເຮືອນຂອງແມ່ຜູ້ກ່ຽວ ຢູ່ບ້ານອຸດົມວິໄລ ນະຄອນໄກສອນພົມວິຫານ. ຜ່ານການກວດຄົ້ນເຮືອນຫຼັງດັ່ງກ່າວ ພົບເຄື່ອງຂອງກາງຢາເສບຕິດປະເພດຢາເຄ 55 ຖົງນ້ອຍ, ຄໍລາເຈນປະສົມສານເສບຕິດ ຊອງສີແດງກາມ້າ 13 ຊອງ, ຄໍລາເຈນປະສົມສານເສບຕິດ ຊອງສີເຫຼືອງກາໝາກໄມ້ 14 ຊອງ, ຫົວຊັອດເຄ ແປດອັນ, ເຄື່ອງລີດຄໍລາເຈນໜຶ່ງເຄື່ອງ, ປືນສັ້ນ T77 ສີດຳໜຶ່ງກະບອກ ພ້ອມລູກປືນສອງລູກ ແລະ ເງິນສົດ 500,000 ກີບ. ມາຮອດເວລາ 17 ໂມງຂອງວັນທີ 1 ພຶດສະພາ 2026 ທ້າວ ບຸນລອດ ຈຶ່ງຖືກເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງປາກກະດິງ ແຂວງບໍລິຄຳໄຊ ຈັບຕົວໄດ້ຢູ່ເມືອງປາກກະດິງ. ຜ່ານການກວດຄົ້ນຕົວຜູ້ກ່ຽວ ພົບເຫັນເງິນສົດ, ເງິນກີບ 3 ລ້ານກີບ, ເງິນບາດ 5,000 ບາດ ແລະ ໂທລະສັບໜຶ່ງໜ່ວຍ. ຈາກນັ້ນຈຶ່ງໄດ້ນຳຕົວພວກກ່ຽວພ້ອມເຄື່ອງຂອງກາງໄປສົ່ງມອບໃຫ້ກອງບັນຊາການປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ເພື່ອດຳເນີນຄະດີ. ປັດຈຸບັນ, ຄະດີດັ່ງກ່າວຍັງຢູ່ໃນຂັ້ນຕອນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການ ແລະ ດຳເນີນຄະດີຕາມກົດໝາຍ.